ດີເອັຟຊີເນາະ, ມື້ນີ້ມາສ້ອມໂຕນີ້ ສ້ອມງານໂດໂຕນີ້ເນາະ. ອາການກໍຄືວ່າມັນພັດລົມບໍ່ຢູ່ເນາະ, ຖັງເປື້ອນອະນາໄມ. ໂອ້ ມ້າງບັກຍາກໆເນາະໂຕນີ້ເນາະ, ເກືອເຕັມໝົດເລີຍ. ເກໂຕນີ້ກໍບໍ່ເປັນແລ້ວເນາະ, ເຮົາມາທົດລອງເອົາສູບ ມືສູບໂຕນີ້ບໍ່ໄດ້ແລ້ວ, ແກະອອກມາ ມາມ້າງຕັ້ງໃໝ່ໆກໍສູບບໍ່ຂຶ້ນເລີຍ. ໂຕນີ້ ເບື້ອງນີ້ກໍໄປ ໂຕເລກ 2 ເນາະ 2 ເລກ 4 ປະມານນີ້ເນາະ. ປ້ຳກໍສູບບໍ່ໄດ້ ຫົວໂຕນີ້ມັນ ປ່ຽນໂອລິງໂຕນີ້ກ່ອນ, ໂອລິງມາກັບມັນນະ ປ່ຽນແລ້ວ ຂາດຊ່ອຍໄປແລ້ວ ສູບອອກມານອກຢູ່ເບິດ ປ່ຽນໃໝ່ເນາະ. ປ້ຳໂຕນີ້ ນີ້ມັນປ່ອຍລົມບ່ອນດຽວນະໂຕນີ້. ໂຕນີ້ເປັນຫົວໄວ້ສຳລັບຕໍ່ສາຍ, ບໍ່ຮູ້ເນາະເຂົາເຈົ້າເປັນຫຍັງໂຕນີ້, ບໍ່ເຄີຍໃຊ້ປ້ຳລຸ້ນນີ້ເນາະ. ດຽວມາປ່ຽນໂຕນີ້ກ່ອນ, ປ່ຽນໂຕນີ້ແລ້ວຊິລອງເຕີມ ທົດລອງຕັ້ງເຫຼັກໂຕນີ້ກ່ອນເນາະ. ຕັ້ງເຫຼັກໂຕນີ້ໃຫ້ມັນໄດ້ມາດຕະຖານມັນ ແລ້ວກໍຈັ່ງຫາວິທີປ່ຽນເກພັດລົມເບື້ອງນີ້. ເກໂຕນີ້ເພແລ້ວເນາະ, ທີແລກມັນຂຶ້ນມາຄ້າງຢູ່ພີ້ ປະມານ 10 ປາຍພີ້ເນາະ, ປະມານ 15 ເນາະ, ຄ້າງຢູ່ນີ້ເລີຍ. ຄ້າງແລ້ວເຮົາມາແກະໂຕນີ້ແລ້ວມາຫຍັບໃຫ້ມັນຢູ່ສູນເນາະ, ສູນມັນກໍບໍ່ຂຶ້ນເລີຍໂຕນີ້. ເກັບສຽງກໍບໍ່ໄດ້ເອົາມາເນາະ, ເຂົາເຈົ້າບໍ່ເອົາມາໃຫ້, ເອົາມື້ອື່ນວ່າຊັ້ນ. ອື່ນຊິທັນບໍ່ນີ້ ຄາວຽກເດ້. ຊິລອງປ່ຽນໂຕນີ້ກ່ອນເນາະ, ປ່ຽນໂຕນີ້ແລ້ວຈຶ່ງຈະມາເຕີມລົມໂຕນີ້. ປ່ຽນໃສ່ຮຽບຮ້ອຍເນາະ, ດຽວທົດລອງເບິ່ງກ່ອນວ່າຊິໄດ້ບໍ່, ບໍ່ໄດ້ກໍໄດ້ຫາເສັ້ນໃໝ່ໃສ່. ມີແຕ່ເສັ້ນນ້ອຍເນາະ, ເຮົາສັ່ງມານີ້ມັນມີຫຼາຍຂະໜາດເນາະ, ອັນນີ້ກໍໄດ້ ຕ້ອງເລືອກໂຕທີ່ມັນເໝາະສົມໃສ່. ກໍຍັງຫຼົມໆຢູ່ ບໍ່ແໜ້ນປານໃດ, ລອງເບິ່ງມັນຊິໄດ້ບໍ່. ສຸດທີ່ລະ ເກໂຕນີ້ເຮົາບໍ່ເບິ່ງ, ເຮົາຈະເບິ່ງຢູ່ພີ້ເນາະ, ລອງເບິ່ງຢູ່ພີ້. ໂຕຢູ່ປືນມັນບໍ່ແນ່ນອນ. ຢູ່ພີ້ກໍບໍ່ຂຶ້ນຄືກັນ. ເປັນນຳຫຍັງວະ? ບໍ່ເຂົ້າ. ເກຕົວນີ້ເພແລ້ວວະ. ເອົາສູບເບິ່ງລອງເອົາຊະເນາະ. ບໍ່ໝັ້ນໃຈເລີຍ ບໍ່ເຄີຍໃສ່ເລີຍ. ເຂົາເຈົ້າຫາກເອົາມາໃຫ້ມື້ນີ້ນະ. ຂິວຂະໜາດຄວາມຮ້ອນ ບໍ່ເວົ້າເລີຍ. ຂະໜາດມີນ້ຳຫຼໍ່ລ້ຽງກໍຍັງຮ້ອນໆເນາະ. ຮ້ອນບໍ່ເວົ້າເລີຍ. ເອົາ ໃສ່ສູບມືເຕີມເອົາເດີ. ນີ້ນະ ເຮົາເຕີມ 3000 ເນາະ. ເກເຮົາໃສ່ຜິດດ້ານເນາະ, ດ້ານນີ້ເປັນຂອງຖັງ ດ້ານນັ້ນເປັນເຫຼັກເນາະ. ຂຶ້ນຢູ່ 20. ປ່ຽນເອົາທາງນີ້ໄປໃສ່ເບິ່ງນັ້ນນະ. ປ່ອຍລົມແລ້ວຈະໃຫ້ເບິ່ງ. ສຽງແຫບ ສຽງແຫ້ງ ເຫຼົ້າຫຼາຍໂພດເນາະ. ທາງນີ້ບໍ່ຂຶ້ນຈັກໜ້ອຍເລີຍ. ເກົ່າ ຊິປ່ຽນເອົາທາງນັ້ນມາໃສ່ພີ້ເນາະ. ຊິຕັ້ງເຫຼັກໃຫ້ມັນໄດ້ ແລ້ວກໍຈະຫາວິທີມາປ່ຽນເກຕົວນີ້ ເພາະວ່າລົມອອກ. ໂອເຄເນາະ ເຕີມ 3000 ເນາະ ແຕ່ວ່າທາງນີ້ມັນບໍ່ຂຶ້ນ ນີ້ລົງໜ້ອຍໜຶ່ງລະເນາະ ປ່ອຍລົມກ່ອນ ເບິ່ງທາງນັ້ນມັນຊິຂຶ້ນເທົ່າໃດ. ອອກ 15 15 ເຮົາຕ້ອງໄດ້ປັບເຂົ້າອີກເນາະ ມັນເຫຼືອຢູ່ປະມານ ໂອ້ ແຕ່ວ່າໂຕນີ້ມັນຂຶ້ນມາຫາແລ້ວ ຫາກ່ອນແລ້ວເນາະ ຢູ່ເລກ ເກືອບເລກ 5 ພີ້ ນີ້ມັນຢູ່ 15 ປາຍໜ້ອຍໜຶ່ງ. ປັບເຫຼັກເຂົ້າອີກໜ້ອຍໜຶ່ງເນາະ. ໂອ້ ປ້ຳນີ້ບໍ່ເປັນລະ ລົມອອກມັນກໍເປັນແບບບໍ່ແຮງລະເນາະ ເປັນຄ່ອຍໆ ເອົາມາໜັກລ້າ ປ່ຽນໂອລິງໄປໃສ່ອັນນີ້ສອງເສັ້ນເນາະ ໃສ່ໃນນີ້ ຢູ່ແຫຼະ ແຕ່ວ່າມັນເປັນຄ້າຍໆ ຄືບໍ່ ແຮງດັນມັນບໍ່ມີນີ້ນະເນາະ ເປັນອອກນ້ອຍໆນະ ບໍ່ຮູ້ວ່າເປັນນຳຫຍັງ ບໍ່ແມ່ນຂອງເຮົາເນາະ ບໍ່ຢາກກວນຂອງເຂົາເຈົ້າ ປະມານນີ້ເນາະ. ແຕ່ວ່າເຮົາຊິເອົາ ຄວາມຈິງມັນກໍໜ້າຈະໄດ້ແຫຼະ ຕັ້ງຢູ່ 10 ເນາະ ແຕ່ຈະເອົາລົງອີກ ລົງອີກໜ້ອຍໜຶ່ງ ເພາະວ່າຄອນໂດນີ້ມັນຈະແຮງເນາະ ຄອນໂດ ລົມມັນອອກມາເຕັມຮູນີ້ເລີຍເນາະ ຮູມັນບັກໃຫຍ່ໆ ຮູສົ່ງລົມ. ໂອເຄເນາະ ປັບເຂົ້າອີກໜ້ອຍໜຶ່ງເນາະ ປັບເຂົ້າໄປຫຼາຍເຕີບແລ້ວ. ລອງເບິ່ງມັນຊິອອກປະມານເທົ່າໃດ ໄປປະມານຮອບໜຶ່ງເນາະ ລອງເບິ່ງ. ເນາະ ເຕີມໄປ 3000 ເນາະ 3000 ໂຕນີ້ຍັງຄືເກົ່າ ບໍ່ເໜັງໄປໃສເລີຍ ບ່ອນເກົ່າ. ເອົາ ປ່ອຍລົງ ເບິ່ງດ້ານນັ້ນບາດນີ້ ຂຶ້ນເທົ່າໃດ. ລົງ 14 ໜ້ອຍໜຶ່ງ. ໂອ້ ມັນປະມານອີກສອງຮອບລະຂີດເນາະ ບິດນີ້ ໄລ່ຕາມອັນນີ້ກໍຖືວ່າໂອເຄແລ້ວເດ້ ເພາະວ່າມັນຢູ່ກັບເລກ 5 ພີ້ເນາະ. ແຕ່ລອງຍິງເບິ່ງເນາະ ມັນໂອເຄແລ້ວກໍ ເອົາສ່ຳນີ້ກໍຖືວ່າໄດ້ເນາະ ໂອເຄກໍປັບອີກ ຕັ້ງແຮງກໍເປືອງລົມເນາະ ໄດ້ສູບໄວ້ ປະໄວ້. ນີ້ລອງເບິ່ງ ມັນຊິຂຶ້ນຫຼືຊິລົງເນາະ ແລ້ວມັນໄຫຼ ລອງປະໄວ້ເບິ່ງກ່ອນ ໜ້າຈະບໍ່ຂຶ້ນແລ້ວເນາະ. ຢູ່ 13 14 ປະມານນີ້ 13 ແຕ່ວ່າມັນ ເກມັນບໍ່ໄດ້ມາດຕະຖານ ຖ້າໄລ່ມາກໍປະມານເທົ່າໃດ ແປດເກົ້າເນາະ ປະມານນີ້ແຫຼະ ເພາະວ່າມັນຂຶ້ນເກືອບເລກ 5 ຢູ່. ຍິງອອກສອງບາດເນາະ ໃສ່ແພ ຍິງໃສ່ແພຫັ້ນເນາະ ລົງມາເຫຼືອຢູ່ 10 ເນາະ. ມັນບໍ່ມີເກັບສຽງ ບໍ່ໄດ້ລອງດັງແຮງ ເອົາແພອັດແລ້ວກໍຍິງອອກ. ວ່າຊິປັບເຂົ້າອີກໜ້ອຍໜຶ່ງບໍ່ເນາະ ເພື່ອມັນປະຢັດລົມແດ່. ຍິງລູກເບົາກໍໄດ້ ຍິງລູກໜັກຫຼາຍມັນເປືອງລົມ. ນີ້ເນາະ ເຮົາປ່ອຍລົມອອກເບິດແລ້ວ ມັນເຫຼືອປະມານນີ້ເນາະ ຢູ່ທີ່ວ່າຢູ່ເຫຼັກ 4 ປະມານ 4 5 5 ເນາະ. ທຽບນັ້ນທຳມະດາກໍປະມານ 7 8 9 ປະມານນີ້ເນາະ ຕາມເກນມາດຕະຖານຂອງມັນນະ ເກ ຖ້າມັນ ເກມັນໄດ້ເນາະ ຫຼືວ່າເຮົາຊິປັບເຂົ້າອີກໜ້ອຍໜຶ່ງເນາະ ອີກຮອບໜຶ່ງ ຕັ້ງໃຫ້ມັນປະຢັດລົມຊະ ແຮງໂພດ. ໂອ້ ຍັງຫຼາຍເລີຍ ຄ່ຳລະ. ລົງຢູ່ 12 ເນາະ ບາດນີ້ເນາະ ເຮົາບິດເຂົ້າໄປຫຼາຍເຕີບ ຮອບໜຶ່ງເນາະ ຮອບລະຂີດ ປະມານນີ້. ໂອເຄເນາະ ເອົາສ່ຳນີ້ຊະ ລົມແລ້ວຊິໃຫ້ເຂົາເຈົ້າເຕີມເອງ ບໍ່ຮູ້ເຮັດເອົາ ເປັນແນວນີ້ ມັນ ເພາະວ່າເກໂຕນີ້ມັນບໍ່ຂຶ້ນເລີຍເນາະ ເກໂຕນີ້ເຮົາເອົາທົດລອງມັນ ຫຼືວ່າເປັນເຮົາເຕີມນັ້ນໂພດບໍ່ ໄວໂພດບໍ່? ລອງເຕີມດົນໆເບິ່ງ ມັນຊິຂຶ້ນບໍ່ ເພາະວ່າຢາກເຕີມມັນ ເກໂຕມັນບໍ່ໄດ້ນະ ມັນບໍ່ຂຶ້ນຈັກໜ້ອຍເລີຍ ມັນຕາຍເລີຍນະ. ທີແລກມັນມາຄ້າງຢູ່ພີ້ເນາະ ມາຄ້າງ ເຮົາແກະນີ້ອອກ ແກະອອກແລ້ວເຮົາກໍຄ່ອຍແງະແຜ່ນແບບນີ້ເນາະ ແຜ່ນນີ້ ແລ້ວກໍຄ່ອຍເລື່ອນໆໆມາ ເຮົາກໍກາວຕິດໃໝ່ ໃຫ້ມັນຢູ່ ປັບໃຫ້ມັນຢູ່ຕຳແໜ່ງສູນເນາະ ແກະແຜ່ນອັນໂຕນີ້ທາງໃນນີ້ເນາະ ກາວຢອດໆໄປ ແລ້ວກໍແກະໃຫ້ມັນຢູ່ສູນ. ຄິດວ່າມັນຊິຂຶ້ນໄປອີກ ມັນກໍບໍ່ຂຶ້ນເລີຍ ຢູ່ບ່ອນເກົ່າເລີຍ. ໂອເຄເນາະ ອາດຈະບໍ່ມີບັນຫາຫຍັງເນາະ ປ່ຽນແຕ່ຊອກໂຕນີ້ມາໃສ່ໃໝ່ ຊິເອົາ M8 ມາໃສ່ນີ້ ຢູ່ນຳເຮົາບໍ່ມີ ມີແຕ່ M10 ໝົດ M8 ບໍ່ມີຈັກໂຕ ເອົາໃຫ້ເຂົາເຈົ້າເບິດແລ້ວເນາະ ໄປສັ່ງມາ ເຂົາເຈົ້າຝາກມາຜິດ ເລີຍກໍປ່ຽນກັບເຂົາເຈົ້າເລີຍ ປ່ຽນເອົາ M10 ມາປ່ຽນເອົາ M8 ໃສ່ ໃຊ້ ອັນນີ້ຍັງແຕ່ M10 ກ້ອງ ກ້ອງນີ້ໄດ້ກໍຖືວ່າໂອເຄຢູ່ ກ້ອງແຈ້ງດີຢູ່. ເວລາເຕີມເຮົາຕ້ອງໄດ້ຫ້າງຄ້ອນໂຕນີ້ຂຶ້ນເນາະ ບໍ່ຫ້າງມັນກໍ ບໍ່ຫ້າງຂຶ້ນມັນຈະເຕີມບໍ່ເຂົ້າເລີຍໂຕນີ້ ລົມມັນຈະອອກມາພີ້ເບິດເນາະ. ເວລາເຕີມລົມ ເປັນຄືກັນເບິດທຸກລຸ້ນເນາະ ເຮົາຕ້ອງໄດ້ຫ້າງຄ້ອນມັນຂຶ້ນເບິດ ເລື່ອງລະບົບລົມເນາະ ຖ້າລົມເບິດຖັງ ເຮົາຕ້ອງໄດ້ຂຶ້ນຄ້ອນມັນໄວ້ເບິດ ແລ້ວກໍຈັ່ງເຕີມ ເຕີມແລ້ວກໍຈັ່ງຄ່ອຍປົດລົງເນາະ ມີແຕ່ລະມັດລະວັງເອົາ ຢ້ານມັນມີລູກຄາທາງໃນທາງຫຍັງເນາະ ອັນນີ້ລູກມັນຄາທາງໃນ ເຮົາກໍເອົາເຫຼັກມາແທງອອກ ຖືວ່າໂອເຄລະ. ລອງເບິ່ງ ເຕີມລົມແລ້ວກໍໄດ້ຕັ້ງລູກຕັ້ງຫຍັງ ຖ້າເຂົາເຈົ້າເອົາເກັບສຽງມາໃສ່ກ່ອນ ມັນດັງແຮງໂພດ. ເອົາ ໂອເຄເນາະ. ດົນແລ້ວຍັງຄືເກົ່າຢູ່ເນາະ ມັນບໍ່ຂຶ້ນເລີຍ. ໂອ້ ເຮົາລືມຂຶ້ນຄ້ອນມັນເນາະ ມັນອອກທາງປາຍໝົດ. ພໍດີ 3000 ໂອເຄ 3000 ແລ້ວ. ນ້ຳຫຼາຍ ນ້ຳຕ່ຳເລີຍ. ນ້ຳ ສະເພາະຖັງມັນຈຶ່ງເປື້ອນເນາະ ມັນມີອາຍນ້ຳຫຼາຍໂພດ. ກອງນີ້ຕ້ອງໄດ້ປ່ຽນຕະຫຼອດເນາະ ກອງໂຕນີ້ ບໍ່ປ່ຽນນີ້ ນ້ຳມັນຈະເຂົ້າຖັງ. ຈົນຮ້ອນເນາະ. ໂອເຄແລ້ວເນາະ ມີແຕ່ວ່າເອົາເກັບສຽງມາໃສ່ແລ້ວກໍລອງ ໜ້າຈະບໍ່ມີບັນຫາຫຍັງແລ້ວ. ຄ່ຳແລ້ວຍຸງມາຫຼາຍ 6 ໂມງເຄິ່ງ 7 ໂມງຍັງ. ເນາະ ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ກ່ອນເນາະ ມັນຮຽບຮ້ອຍເບິດລະ ລອງກໍບໍ່ທັນໄດ້ລອງ ມັນຄ່ຳລະ. ໂອເຄເນາະ ຂອບໃຈຫຼາຍໆ.